ສະບາຍດີເບິດສູ່ຜູ້ສູ່ຄົນ, ມື້ນີ້ນ້ອງໄຊຊິມາແຕ່ງກິນເນາະ, ທອດໄຂ່ດັງໄຟ. ມາຮອດນີ້ ນ້ອງໄຊກໍຕຽມໄຂ່ໄວ້ໃຫ້ແລ້ວເນາະ, ຊິທອດໄຂ່ໃຫ້ລູກກິນ. ມາຮອດຂັ້ນຕອນນີ້ ເຮົາທອດໄຂ່ໄດ້ແລ້ວ ສຸກແລ້ວເນາະ, ສຸກແລ້ວກໍມາຕັກໃສ່ຈານ. ຕອນນີ້ທອດໄຂ່ສຸກແລ້ວ ແລ້ວກໍຊິພາລູກມາກິນເຂົ້ານຳກັນເນາະພີ່ນ້ອງ.